ສະບາຍດີເນາະ ບັນດາເທຣດເດີທຸກທ່ານເນາະ ທີ່ກຳລັງເທຣດ Binary Option ປັດຈຸບັນເນາະ. ເພາະວ່າໃນປັດຈຸບັນນີ້ເນາະ ຂ້ອຍຈະເນັ້ນໜັກກ່ຽວກັບແທ່ງທຽນ ໃນການວິເຄາະແທ່ງທຽນໃຫ້ທຸກຄົນໄດ້ເຂົ້າໃຈເນາະ. ດຽວເຮົາຈະມາເບິ່ງນຳກັນເນາະ, ດຽວອໍເດີຕໍ່ໄປເນາະ ເຮົາຈະເລີ່ມວິເຄາະໄປນຳກັນເນາະ. ຫຼັກໆເລີຍໃຫ້ທຸກຄົນເຂົ້າໃຈແບບນີ້ເນາະ ສຳລັບແທ່ງທຽນ ດຽວຂ້ອຍຈະແຕ້ມໃຫ້ເບິ່ງເດີທຸກຄົນເນາະ. ດຽວຂ້ອຍຈະແຕ້ມໃຫ້ເບິ່ງ. ສຳລັບແທ່ງທຽນທີ່ຂ້ອຍເຄີຍໃຊ້ແມ່ນຂ້ອຍຈະເບິ່ງແທ່ງທຽນແບບນີ້ເນາະທຸກຄົນ. ດຽວຂ້ອຍຈະແຕ້ມໃຫ້ເບິ່ງກ່ອນ. ທຸກຄົນເບິ່ງເດີ, ຖ້າວ່າຈະຊື້ຈະຂາຍເນາະ ທຸກຄົນຕ້ອງສັງເກດເບິ່ງແບບນີ້ເນາະ. ຕົວຢ່າງວ່າທຸກຄົນຈະຂາຍເນາະ, ດຽວໃຫ້ເບິ່ງເນາະ. ຖ້າວ່າຈະຂາຍເນາະ ທຸກຄົນຕ້ອງລໍໃຫ້ມັນເກີດເປັນແທ່ງແບບນີ້ເນາະ. ອັນນີ້ເປັນແທ່ງແດງເນາະ, ແທ່ງແດງແບບນີ້. ຖ້າວ່າທຸກຄົນຈະຂາຍເນາະ ທຸກຄົນຕ້ອງລໍໃຫ້ມັນເກີດເປັນແທ່ງແບບນີ້. ເທິງນີ້ມີໄສ້ໜ້ອຍໜຶ່ງ ແລ້ວຢູ່ລຸ່ມນີ້ມີໄສ້ໜ້ອຍໜຶ່ງ. ໃຫ້ທຸກຄົນສັງເກດເບິ່ງໄສ້ເນາະ, ສັງເກດເບິ່ງໄສ້ ໄສ້ທຽນດ້ານເທິງ, ໄສ້ທຽນດ້ານເທິງກັບໄສ້ທຽນດ້ານລຸ່ມເນາະ. ໃຫ້ທຸກຄົນສັງເກດເບິ່ງ ມັນຕ້ອງສ່ຳກັນເນາະທຸກຄົນເນາະ, ຄວາມຍາວຂອງມັນຕ້ອງສ່ຳກັນ. ແລ້ວແທ່ງແດງໂຕນີ້ເນາະ ມັນເປັນປິດເຕັມເລີຍເນາະ, ແທ່ງນີ້ເປັນແທ່ງທີ່ໃຫຍ່ປິດເຕັມເນາະທຸກຄົນເນາະ. ໃຫ້ທຸກຄົນສັງເກດເບິ່ງ ສັງເກດເບິ່ງແທ່ງນີ້ເນາະ, ເວລາແທ່ງນີ້ມັນໃຫຍ່ປິດເຕັມ ແລ້ວໄສ້ທຽນມັນສ່ຳກັບໂຕລຸ່ມ, ໂຕເທິງກັບໂຕລຸ່ມນີ້ສ່ຳກັນ, ແລ້ວເນື້ອທຽນນີ້ເປັນເນື້ອທຽນແດງ ເປັນປິດເຕັມໃຫຍ່ໆແບບນີ້ເນາະ. ໃຫ້ທຸກຄົນກົດຂາຍອໍເດີນີ້ເລີຍ, ທຸກຄົນກົດຂາຍອໍເດີນີ້ເລີຍ. ຖ້າວ່າແທ່ງໂຕນັ້ນເປັນແທ່ງວິເຄາະເນາະ ໃຫ້ທຸກຄົນກົດຂາຍອໍເດີນີ້ ແລ້ວມັນຈະວິນເນາະ. ອໍເດີນີ້ເປັນອໍເດີທີ່ໄດ້ກຳໄລເດີທຸກຄົນເນາະ, ເປັນອໍເດີທີ່ໄດ້ກຳໄລ. ແທ່ງນີ້ເປັນແທ່ງທີ່ໄດ້ກຳໄລ ສາມາດນຳໄປສ້າງກຳໄລໄດ້ເລີຍເນາະ. ໝົດມື້ແມ່ນຂ້ອຍຈະລໍຖ້າໄດ້ແທ່ງແບບນີ້, ຖ້າວ່າມັນເກີດແບບນີ້ປຶບ ແມ່ນຂ້ອຍຈະເຂົ້າເທຣດ, ຖ້າວ່າມັນບໍ່ເກີດແບບນີ້ ແມ່ນຂ້ອຍຈະບໍ່ເທຣດ. ອັນນີ້ແມ່ນເທຣດຕາມຫຼັກການ ຕາມທິດສະດີແທ່ງທຽນຂອງຂ້ອຍເນາະ, ຕາມທີ່ຂ້ອຍເຄີຍຝຶກມາ ແລ້ວມັນໄດ້ຜົນ. ຖ້າວ່າທຸກຄົນຈະຊື້ເນາະ ທຸກຄົນຕ້ອງລໍໃຫ້ມັນເກີດເປັນແທ່ງແບບນີ້ ເປັນແທ່ງໃຫຍ່ແບບນີ້, ເປັນແທ່ງໃຫຍ່ແບບນີ້. ແລ້ວໄສ້ທຽນນີ້ຄືກັນກັບໂຕທຽນແດງຫັ້ນເນາະ, ໄສ້ທຽນມັນຈະບໍ່ຍາວເດີທຸກຄົນເນາະ, ມັນຈະສັ້ນ. ມັນສ່ຳກັນເລີຍເນາະທຸກຄົນເນາະ, ດ້ານເທິງກັບດ້ານລຸ່ມນີ້ສ່ຳກັນ. ໝາຍຄວາມວ່າໃນອະນາຄົດຫັ້ນນະ ໃນອະນາຄົດມັນມີໂອກາດທີ່ຈະກັບຂຶ້ນເປັນຂຽວໄດ້ເນາະ. ໃນອະນາຄົດມັນສາມາດທີ່ຈະກັບຂຶ້ນເປັນຂຽວ. ອັນນີ້ເປັນແທ່ງທຽນທີ່ຂ້ອຍໃຊ້ແລ້ວມັນໄດ້ຜົນເດີທຸກຄົນເນາະ. ອະນາຄົດນີ້ຖ້າວ່າມັນເກີດແບບນີ້ປຶບ ແມ່ນທຸກຄົນຕາມຊື້ແທ່ງນີ້ເລີຍ. ໃຫ້ທຸກຄົນຕາມຊື້ແທ່ງນີ້ເລີຍ ຈະວິນເນາະທຸກຄົນເນາະ. ໃຫ້ທຸກຄົນຕາມຊື້ເລີຍ. ອັນນີ້ເປັນແທ່ງທຽນທີ່ຂ້ອຍໃຊ້ເທຣດປັດຈຸບັນແລ້ວມັນເກີດຜົນເດີທຸກຄົນເນາະ. ອັນນີ້ເອີ້ນວ່າເປັນແທ່ງທີ່ສາມາດສ້າງກຳໄລ. ທຸກຄົນຕາມຊື້ເລີຍ. ຖ້າວ່າປະມານ 2-3 ວິເນາະ ຖ້າວ່າມັນເກີດແບບນີ້ເນາະ ໃຫ້ທຸກຄົນຕາມອໍເດີທີສອງນີ້. ສ່ວນຫຼາຍແມ່ນຈະວິນເນາະທຸກຄົນເນາະ, ແມ່ນຈະວິນ. ອັນນີ້ເປັນບົດຮຽນເນາະ, ບົດຮຽນທີ່ສາມາດຄວນເທຣດເນາະທຸກຄົນເນາະ. ຖ້າວ່າເຫັນແບບນີ້ແມ່ນຄວນເທຣດ ຄວນເທຣດຕາມເລີຍເນາະ, ມີກຳໄລແນ່ນອນເດີທຸກຄົນເນາະ. ອັນນີ້ໝັ້ນໃຈເລີຍໄດ້ກຳໄລ. ໝົດມື້ແມ່ນຂ້ອຍຈະລໍຖ້າໄດ້ແທ່ງແບບນີ້ ແລ້ວຂ້ອຍຈຶ່ງເທຣດຕາມໄດ້ກຳໄລ. ດຽວເຮົາຈະມາເບິ່ງຕະຫຼາດຕົວຈິງເລີຍເນາະທຸກຄົນເນາະ. ດຽວຈະເບິ່ງຕະຫຼາດຕົວຈິງ. ດຽວມາເບິ່ງແທ່ງນີ້ເນາະ. ຖ້າວ່າມັນບໍ່ຕົງຕາມບົດຮຽນຂອງເຮົາ ແມ່ນເຮົາຈະບໍ່ເທຣດເດັດຂາດເດີທຸກຄົນເນາະ. ເຮົາຈະລໍຈົນກວ່າມັນຈະເກີດ ແລ້ວເຮົາຈຶ່ງເຂົ້າໄປເທຣດ. ກຽມເບິ່ງເນາະ. ກຽມເບິ່ງແທ່ງນີ້ເດີທຸກຄົນເນາະ. ຖ້າວ່າແທ່ງນີ້ມັນເກີດມີໄສ້ທຽນແລ້ວ ຂ້ອຍຈະຕາມຊື້ເລີຍທຸກຄົນ. ດ້ານເທິງ ດ້ານລຸ່ມມີໄສ້ແລ້ວເນາະ, ດ້ານເທິງຖ້າວ່າມັນປິດເຕັມແບບນີ້ເນາະ. ກຽມເບິ່ງເນາະ. ຫຍໍ້ລົງມາໄດ້ບໍ່? ຊື້ບາດໜຶ່ງເນາະທຸກຄົນເນາະ, ຕາມຊື້ບາດໜຶ່ງ. ຕໍ່ໃຫ້ມັນບໍ່ມີໄສ້ທຽນຢູ່ນີ້ກໍຕາມນະ, ມັນຈະຕົງຕາມບົດຮຽນຄືກັນເນາະທຸກຄົນເນາະ. ບົດຮຽນຄືກັນ. ກໍລະນີທີ່ມັນມີໄສ້ດ້ານລຸ່ມແລ້ວດ້ານເທິງມັນບໍ່ມີໄສ້ ແລ້ວມັນປິດເປັນທຽນເຕັມແບບນີ້ເນາະ, ເປັນທຽນຂຽວ. ໃນອະນາຄົດແທ່ງນີ້ມັນຈະຂຶ້ນເປັນຂຽວເດີທຸກຄົນເນາະ. ມາເບິ່ງວ່າມັນຈະຂຶ້ນໄດ້ບໍ່. ອັນນີ້ແມ່ນການເທຣດຕາມຫຼັກການແທ່ງທຽນໄລຍະສັ້ນ, ຈະບໍ່ໄດ້ເປັນການເທຣດ Forex ຫຼື ການເທຣດໄລຍະຍາວແຕ່ຢ່າງໃດ. ອັນນີ້ເປັນການສອນເນາະທຸກຄົນເນາະ, ເປັນການແບ່ງປັນບົດຮຽນ ໃຫ້ຫຼາຍໆຄົນທີ່ຍັງບໍ່ເຂົ້າໃຈເນາະ ໃຫ້ນຳໄປຝຶກສ້າງກຳໄລດ້ວຍຕົນເອງເບິ່ງ ວ່າຕາມທີ່ເຮົາໄດ້ເວົ້າໄປເມື່ອກີ້ມັນຈະແມ່ນແທ້ບໍ່. ເຮົາຕ້ອງພິສູດດ້ວຍຕົນເອງຈຶ່ງເຂົ້າໃຈເນາະ. ຄລິບນີ້ບໍ່ໄດ້ແມ່ນການຊັກຊວນ ຫຼື ແນະນຳໃຜແຕ່ຢ່າງໃດເນາະ, ເປັນຄລິບທີ່ແບ່ງປັນເທັກນິກໃຫ້ຫຼາຍໆຄົນທີ່ຍັງບໍ່ເຂົ້າໃຈເນາະ ໃຫ້ນຳໄປຝຶກສ້າງກຳໄລດ້ວຍເທັກນິກນີ້ດ້ວຍຕົນເອງ.